ຕູ້ພຸດຊິໄລຟ໌ຜ່ານເພຈຕູ້ພຸດເລີຍດຽວ. ນີ້ ສະບາຍດີເພື່ອນໆ ຕອນນີ້ຕູ້ພຸດຢູ່ເທິງພູຜາຮຸ້ງເນາະ ເຊິ່ງມື້ນີ້ກໍໄດ້ໂອກາດດີເນາະ ທີ່ວ່າໄດ້ມາຢ້ຽມຢາມທາງແຂວງຫຼວງພະບາງ ແລ້ວກະທາງອັນນ່າ ອ້າຍໆ ເອື້ອຍໆ ນ້ອງໆ ເນາະ ທາງກຸ່ມນັກແລ່ນຂອງຫຼວງພະບາງ ຖືວ່າໄດ້ໃຫ້ກຽດຕ້ອນຮັບ ແລ້ວກະພາມາຂຶ້ນພູຢູ່ເທິງອັນນ່າ ຈອມຜາຮຸ້ງມື້ນີ້ເນາະ. ດຽວຊິພາເບິ່ງບັນຍາກາດເດີວ່າຢູ່ຜາຮຸ້ງມັນມີຫຍັງແດ່. ອີຖ່າຍໃຫ້ ລອງເຈົ້າຖ່າຍໃຫ້ຂ້ອຍ ຂ້ອຍຖ່າຍໃຫ້ເຈົ້າ ໃຫ້ເຂົາເຈົ້າອັນນັ້ນກ່ອນ. ນີ້ນະ ຖ່າຍ ຂ້ອຍຖ່າຍໃຫ້ເຈົ້າ. ມາ ຜູ້ນັ່ງກະຫູຢືນ ມາແລ້ວກໍບໍ່ພາດເນາະ. ຢູ່ໃນມຸມເດີ ມື້ນີ້ປຽກກໍມາເດີ ມີປາຫັງມາ ພຸງກໍມາ. ຂາແຂງແຮງນີ້ນະ ຂາແຂງແຮງ ຂາແຂງແຮງປານີ້ນະ. ມີຕູ້ເປົ້າເດີ ຕ້ອມກໍມາເນາະ ອັນນີ້ເນາະ. ດຽວ ເຈົ້າພາບເດີ ອ້າຍໜຸ່ຍເນາະ ເຈົ້າພາບເນາະ ນ້ອງແອມ ເຫຼືອແຕ່ເຈົ້າຮູ້ ເຫຼືອແຕ່ເຈົ້າຮູ້ ໂດຍ. ມາເດີ ມາເດີ ເຊີນເດີ ມີໂອກາດ ເພື່ອອອກກຳລັງກາຍ. ມາອັນນ່າ ມາແລ້ວອີພາຂຶ້ນ ໃສ່ອັນນ່າ ໃສ່ໂຫດແຮງງ່າຍດີ ເທົ່ານີ້ພາຂຶ້ນອີກ ມາລະ ສາຍແຂງ. ນີ້ສາຍແຂງ ສາຍແຂງ ເປ້ເຄື່ອງ ເປ້ເຂົ້າເດີ ນີ້ຕິບເຂົ້າເດີ ນີ້ຕິບເຂົ້າເດີ ເປ້ເຂົ້າມາເພື່ອຈະມາກິນເຂົ້າເຊົ້າຢູ່ເທິງຈອມຜາຮຸ້ງເນາະ. ໄດ້ຫິ້ວຂອງກິນຖາມເດີ ຢູ່ເທິງລຸ່ມ ເຮົາເອົາໄວ້ລຸ່ມ ເຮົາເອົາໄວ້ລຸ່ມນະ. ຢ້ານເພິ່ນຢ້ານລືມ ແລ້ວຕ້ອງຂໍຂອບໃຈເດີ ມາດາມຮາ ມາດາມຮາ. ໂດຍ ຍິນດີ ຍິນດີ. ມື້ວັນທີ 31 ນັ້ນ ເຮົາແລ່ນອັນນ່າ 21 ກິໂລ ແລ່ນຊົມເມືອງ ກໍໄດ້ມາດາມຮານີ້ໄດ໋ ເພິ່ນອັນນ່າ ຊ່ວຍສະໜັບສະໜູນນ້ຳດື່ມ ຂອງກິນແບບບໍ່ອຶດບໍ່ຢາກ ກິນແບບຈົນໄປບໍ່ເປັນເລີຍເນາະ. ແຕ່ວ່າເສຍດາຍເນາະ ມາດາມນາຄິນເພິ່ນເປັນຫວັດໜ້ອຍໜຶ່ງ ເພິ່ນກໍເລີຍບໍ່ໄດ້ມາ ເພິ່ນບໍ່ໄດ້ມາຮ່ວມ. ມື້ນີ້ສະດວກແລ້ວ ກໍເລີຍໄດ້ມານຳກັນເດີ. ວິວ ເບິ່ງວິວ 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 ເບິ່ງວິວກັນເນາະ ເບິ່ງວິວກັນເນາະ. ນີ້ເດີ ວິວຢູ່ເທິງໜ້າເທິງຜາເດີ. ຈຸດຂຶ້ນມາຕອນນີ້ແມ່ນເຮົາຍ່າງປະມານ 45 ນາທີ 45 ນາທີ ຄືວ່າຂຶ້ນມາຮອດ. ສະບາຍດີອ້າຍຈູ ສະບາຍດີອ້າຍຈູ. ສະບາຍດີປີໃໝ່ເດີອ້າຍຈູເດີ. ໄດ້ມາຢາມຫຼວງພະບາງແລ້ວມາເດີອ້າຍຈູ. ອັນທີ່ເຫັນນ້ອຍໆຢູ່ອັນນ່າ ທາງລຸ່ມຫັ້ນແມ່ນຖ້ຳ ໜ້າຖ້ຳຕິ່ງເນາະ ແຕ່ວ່າໜ້າຜາຮຸ້ງຈະຢູ່ອີກຟາກນ້ຳ ຢູ່ອີກຟາກນ້ຳ ເຊິ່ງເປັນອັນນ່າ ໃນສ່ວນຂອງນ້ຳອູ ປາກນ້ຳອູເນາະ. ອັນນີ້ແມ່ນນ້ຳອູເດີ ນ້ຳອູ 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 ແລ້ວກະນ້ຳຂອງທີ່ມັນມາເຈີກັນຢູ່ນ້ຳຂອງ ແລ້ວກະໜ້າຖ້ຳຕິ່ງຢູ່ຫັ້ນ ຢູ່ທາງພຸ້ນເນາະ. ຕອນນີ້ກໍຄ່ອນຂ້າງວ່າ ປຶບປັບໜ້ອຍໜຶ່ງ. ດຽວຊິຂຶ້ນມານີ້ກ່ອນເນາະ. ອີກທາງດ້ານໜຶ່ງທີ່ເຫັນໄກໆຫັ້ນຈະເປັນໃນສ່ວນຂອງໂຄງການກໍ່ສ້າງເຂື່ອນນ້ຳງື່ມ ບໍ່ແມ່ນ ເຂື່ອນນ້ຳຂອງຢູ່ແຂວງຫຼວງພະບາງ ເນາະ ທີ່ເຫັນຢູ່ນີ້ເດີ. ແລ້ວກໍທາງລຸ່ມ ທາງລຸ່ມນ້ຳຂອງ ຈາກນ້ຳຂອງກາຍເປັນນ້ຳງື່ມ ກໍຍັງສວຍສົດງົດງາມເນາະ. ບັນຍາກາດດີ ຂຶ້ນມາເທິງພູ ບັນຍາກາດດີຫຼາຍ. ຜາຮຸ່ງ ຜາຮຸ່ງເດີ ຜາຮຸ່ງ ຜາຮຸ່ງ. ອີກຝັ່ງນັ້ນແມ່ນ ອີກຝັ່ງນັ້ນແມ່ນຜາແອ່ນ ແມ່ນບໍ່? ແມ່ນແລ້ວ. ຝັ່ງນັ້ນແມ່ນຜາແອ່ນເດີ ຝັ່ງນັ້ນແມ່ນຜາແອ່ນ. ດຽວມີໂອກາດໄດ້ມາຢ້ຽມຢາມຫຼວງພະບາງຄາວໜ້າ ດຽວຊິໄປລອງຂຶ້ນຜາແອ່ນເບິ່ງຢູ່ຝັ່ງນັ້ນເນາະ ວ່າອີ່ຝັ່ງນັ້ນເນາະ. ໃນອະນາຄົດເພິ່ນວ່າເພິ່ນຊິເຮັດສະລິງ ສະລິງຂ້າມລະຫວ່າງຜາອັນນ່າ ຜາຮຸ່ງໂຕນີ້ ເພື່ອຈະຂ້າມໄປຜາແອ່ນໂຕນັ້ນວ່າຊັ້ນ. ເພື່ອເປັນການສົ່ງເສີມການທ່ອງທ່ຽວເນາະ. ກະເຫັນທະເລໝອກເລັກໆນ້ອຍໆເນາະ ບໍ່ເຖິງຂັ້ນວ່າເຫັນມີຫຼາຍ ແຕ່ກະງາມ ກະງາມຫຼາຍ ກະງາມຫຼາຍເດີ. ຄ້າຍໆເຮັດສາມເສັ້ນ ຫາທາງອອກລົງໃສ່ໄປທາງນັ້ນ. ຊ່າງເຖາະ ແຕ່ເຮົາຊິເກັບ ເອົາເປັນຄວາມຊົງຈຳຊະ ບໍ່ເອົາຄວາມງາມ. ຖ່າຍໃໝ່ກໍໄດ້ ຄັນມັນບໍ່ງາມກໍໄດ້ ເຮົາໄດ້ມາແລ້ວ. ປ່າໄມ້ຢູ່ທາງຝັ່ງນີ້ກໍຖືວ່າຍັງສົມບູນ ຍັງສົມບູນຂຽວ ແລ້ວກໍມີ ຕົ້ນໄມ້ທີ່ວ່າງາມອີ່ຫຼີນະ. ໄວ້ກໍໄດ້ນະ ຈັບເອົາໂລດ ເອົາຂອງຂ້ອຍກໍໄດ້ ແລ້ວຈຶ່ງໄປເນາະ. ໂຊກດີປີໃໝ່ເດີ ອັນນັ້ນ ສະຫາຍໂອໄດ ອາລິຍາຄືກັນເດີ ສະບາຍດີ ສະບາຍດີປີໃໝ່ ສະບາຍດີປີໃໝ່. ມີເນັດເຕັມ ມີເນັດເຕັມ. ສຳພາດແດ່ຕູ້ເປົ້າ. ໂອ້ຍ ອອກອາກາດຖ່າຍທອດສົດ ເປັນຈັ່ງໃດ? ແລ້ວກໍຖ່າຍແລ້ວເລີນ ຢືນຫັ້ນ ມາສະດວກ ຂຶ້ນມານີ້ກໍປະມານ 5 ນາທີ ບໍ່ຕ້ອງຕຽມເຄື່ອງຫຍັງຫຼາຍດອກ ມາສະບາຍໆ ເບິ່ງແຕ່ການແຕ່ງໂຕຂອງເຮົານີ້ ຄືຄົນມາຂຶ້ນພູນີ້ ສະບາຍໆ ມານີ້ນະ. ຕ້ອງແມ່ນແຫຼະ ຕົວະ ໂອເຄ ມາໂລດ ຖາມຕ້ອມໃຫ້ກໍໄດ້ເນາະ ຕ້ອມມາສະບາຍເນາະ. ເຫັນໄອ້ປ້ອມເປັນລົມ. ບໍ່ໄດ້ຍາກນະ ເສັ້ນທາງນະ ສ່ຳກັບແລ່ນຢູ່ບຶງນີ້ ຍົກມືສອງນິ້ວ. ຍັງມີໝອກຂຶ້ນມາຕະຫຼອດເນາະ ຍັງມີໝອກຂຶ້ນມາຕະຫຼອດ. ເອົາຖ່າຍກອງໜ້າຢູ່ເທິງ. ໂດຍ. ຂຶ້ນແມ່ ກອງໜ້າມັນເຊັນ. ເອົາສົ່ງ. ກະເອົາພໍເປັນນ້ຳຈິ້ມເນາະ ດຽວອັນນ່າ ຕູ້ພຸດກັບໄປຊິເຮັດອັນນ່າ ເປັນວິດີໂອລົງທາງຊ່ອງຢູທູບຂອງຕູ້ພຸດໃຫ້ເພື່ອນໆໄດ້ຮັບຊົມຮັບຟັງຢູ່ເນາະ ວ່າອັນນ່າ ການຂຶ້ນມາທາງຜາຫຸ່ງຢູ່ທີ່ແຂວງຫຼວງພະບາງມື້ນີ້ເປັນຈັ່ງໃດເນາະ ດຽວໄປເບິ່ງນຳກັນ. ອໍ ມີໝອກ ເພິ່ນວ່າມີໝອກ ມີໝອກ ມີໝອກ ໝອກກຳລັງຂຶ້ນມາ. ເບິ່ງເດີ ໝອກກຳລັງຜິບຂຶ້ນມາຈາກໜ້າຜາ. ຊູ ໄດ້ບໍ່ ໄດ້ບໍ່ ໄດ້ບໍ່? ເຂົາຊິລົບໃຫ້. ນີ້ ໄດ້ເຄື່ອງກິນກໍງາມ. ແລ້ວໄປໝູນເອົາ. ເອົາອັນນັ້ນ ເອົາຊຸດບໍ່? ມັນນີ້ເອົາຊິເອົາ ຊິເຮັດຕົ້ນໄມ້ ເພາະມັນໄດ້ຕໍ່ໄມ້. ໜ້າຜານີ້ຖືວ່າສູງຊັນອີ່ຫຼີເນາະ ສູງຊັນ. ທາງລຸ່ມທີ່ເຫັນເປັນດອນນ້ອຍໆຫັ້ນ ຈະມີຈຸດຕັ້ງແຄມປິງຂອງນັກທ່ອງທ່ຽວທີ່ມາແຄມປິງນະ ເຊິ່ງຢູ່ບໍລິເວນນັ້ນກໍຈະເປັນອັນນ່າ ຈຸດແຄມປິງຂອງຜາແອ່ນ ເຊິ່ງຄົນທີ່ມາທ່ຽວສາມາດໄປຕັ້ງແຄມປິງຢູ່ຕອນນັ້ນໄດ້. ນ້ຳອູເດີ ນ້ຳອູບັນຈົບ ມາບັນຈົບກັບທາງແມ່ນ້ຳຂອງເນາະ ແລ້ວກໍໜ້າຖ້ຳຕິ່ງ. ດຽວຄ່ອຍເບິ່ງກ່ອນວ່າ ຈັບໝູກ່ອນ. ພຸດຄາວຽກຢູ່. ມີເສື້ອຫຼາຍເສື້ອເດີ ມື້ນີ້ມີເສື້ອໄຕລາວ ເສື້ອເທຣວລາວ ເສື້ອພູພະນັງຂອງປາບີ ຕູ້ວີ ແລ້ວກໍມີເສື້ອຂອງອັນນ່າ ເສື້ອຂ້ອຍກໍຊິມລະເມີເດີ ຊິມລິມລະເມີເດີ ຊິມລະເມີເດີ ຕາເວັນ ຕາເວັນຂ້ອຍເດີ. ໂອ້ຍ ໂອ້ຍ ກູເບິ່ງກູລະສຽວແທນ. ແລ້ວກໍມີເສື້ອຂອງທີມຂາແຮງຫຼວງພະບາງເດີ. ອະທິບາຍເລົ່າໜ້ອຍໜຶ່ງດູ ອັນນ່າ ຈຸດນີ້ ອັນຈຸດນີ້ ໜ້າຜານີ້ມີຕຳນານແບບໃດ? ອັນນີ້ແມ່ນຕຳນານເລື່ອງຮັກບໍ່ສົມຫວັງເນາະ ລະຫວ່າງນາງອົວ ແລະ ຄຸນຫຼູ ຄຸນຫຼູຢືນຢູ່ຝັ່ງນັ້ນເນາະ ຝັ່ງຜາປະຕູເບື້ອງນັ້ນເນາະ. ອັນນັ້ນຜາປະຕູເດີ ຝັ່ງນັ້ນເດີ. ຝັ່ງນັ້ນຜາປະຕູ ເບື້ອງນີ້ນາງອົວ. ເບື້ອງນີ້ຝັ່ງນັ້ນ ບ່ອນເຮົາຈຸດຊົມວິວເຮົາຢືນນີ້ແມ່ນໂລງນາງອົວ ຢູ່ເທິງໂລງນາງອົວ. ໂດຍ. ເພາະວ່ານາງອົວກັບຄຸນຫຼູຫັ້ນຮັກກັນ ແລ້ວນາງອົວນີ້ກໍບໍ່ເຄີຍຮັກໃຜ ຮັກແຕ່ຜູ້ດຽວນີ້. ໂດຍ. ແລ້ວພໍ່ແມ່ຫັ້ນບໍ່ມັກ ເພາະວ່າຄຸນຫຼູຫັ້ນຄອບຄົວທຸກຍາກ ອັນນີ້ມັນຕະກຸນຮັ່ງມີ. ໂດຍ. ແລ້ວພໍ່ແມ່ເລີຍເລືອກໃຫ້ເອົາລູກພະຍາ ແລ້ວຂີ້ຮ້າຍບໍ່ງາມ ແລ້ວນາງອົວເລີຍບໍ່ມັກ ບໍ່ໄດ້ຄຸນຫຼູ ນາງອົວຕາຍດີກວ່າຊີ້ນີ້. ໂດຍ. ກໍເລີຍມາຂຽນໜັງສືສັ່ງໃຫ້ອັນນັ້ນ ຄຸນຫຼູເບື້ອງນັ້ນ ແລ້ວກໍຄົນຂຶ້ນມາເທິງນີ້ລະມາແຂວນຄໍຕາຍຢູ່ເທິງນີ້ ແລ້ວກໍອັນນ່າ ຂໍອັນນ່າ ໃຫ້ພໍ່ແມ່ບອກວ່າຖ້າຕາຍແລ້ວໃຫ້ອັນມາເຮັດໂລງໄວ້ເທິງພູໂຕນີ້ນີ້. ໂດຍ. ເພາະວ່າລາວຈະເຫັນທ້າວຄຸນຫຼູຢູ່ເບື້ອງນັ້ນ ເພາະວ່າມັນຈຸດສູງສຸດຢູ່ນີ້. ໂອ້. ລາວກໍເອົາໂລງມາຕັ້ງໄວ້ເທິງພູນີ້ ແລ້ວມັນມີຜາອີກໂຕໜຶ່ງ ມີຫີນສູງໆຢູ່ອີກຝັ່ງນັ້ນ. ໂດຍ. ແຕ່ອີກຝັ່ງນັ້ນ ໂດຍ ຈະແມ່ນອັນຜາຜີເປົ້າ ຜີເປົ້າກໍເລີຍຂຶ້ນມາຈົກກິນນ້ຳເນົ່ານາງອົວ. ບ່ອນເຮົາຈຸດຊົມວິວເຮົາຢືນຢູ່ນີ້ແມ່ນເທິງໂລງນາງອົວ. ໂດຍ. ເອີ້ນວ່າຜາຫຸ່ງ. ໂດຍ ເປັນແບບອັນນະ ເພາະວ່າແຕ່ກີ້ອັນນະ ບ້ານປາກອູນີ້ຈະແມ່ນບ້ານຂອງອັນນະ ພະຍາເຈົ້າເມືອງ ມີຊື່ວ່າອັນ ແລ້ວຜານີ້ມັນຜາແອ່ນໂຕທາງໜ້າຫັ້ນນະ ຜາແອ່ນ ມັນຈະເປັນກັບອັນນະ ໂຕລຸງຫັ້ນນະ ໂຕຮຸງທີ່ວ່າກິນຄົນຫັ້ນນະ. ແລ້ວພະຍາເຈົ້າເມືອງຫັ້ນເລີຍວ່າ ອັນ ມີລູກສາວຜູ້ດຽວ ແລ້ວຢ້ານໂຕຮຸງນີ້ອອກໄປກິນ. ມີມື້ໜຶ່ງ ມື້ທີ່ວ່າອັນນະ ພິເສດເປັນວັນມະຫາມົງຄຸນນີ້ນະ ລາວອັນລຸງນີ້ອອກໄປຂ້າຄົນກິນຄົນເບິດບ້ານ ແລ້ວພະຍາເຈົ້າເມືອງເອົາລູກສາວໄປເຊື່ອງໄວ້ໃນກອງ ເພາະວ່າຢ້ານຮຸງກິນ. ໂດຍ ແລ້ວມີອັນນະ ທ້າວອັນນະ ຜູ້ໜຶ່ງທີ່ວ່າຂີ່ເຮືອຂຶ້ນມາຕາມລຳແມ່ນ້ຳຂອງນີ້ແຫຼະ ລາວເມື່ອຍ ໂດຍ ລາວເລີຍວ່າເຫັນໝູ່ບ້ານ ກໍເລີຍວ່າຈອດແວະ ເພື່ອວ່າມີໄທບ້ານໄປກິນເຂົ້າ. ມາລາວບໍ່ເຫັນໃຜ ເຫັນແຕ່ກອງໜ່ວຍດຽວຢູ່ກາງບ້ານ ເລີຍວ່າເອົາຈັບໄມ້ໄປຕີໄປຟາດກອງ ແລ້ວໄດ້ຍິນສຽງຄົນຮ້ອງອອກມາຢູ່ໃນກອງວ່າ ຢ່າຂ້າຂ້ອຍທ້ອນ ເພາະວ່າອັນຂ້ອຍອັນນະ ຢ້ານ ເພາະວ່າໝົດບ້ານຕາຍໝົດ ເພາະວ່າອັນນະ ຮຸງຂ້າແລ້ວວ່າຊີ້. ຕອນເຊົ້າໄດ້ຍິນເລີຍວ່າເອົາງາວຫັ້ນໄປປາດກອງຫັ້ນ. ໂດຍ ເປັນຜູ້ສາວງາມນີ້ນະ ເລີຍອອກມາ ລະລາກໍເລົ່ານິທານໃຫ້ຟັງວ່າ ລຸງນີ້ອັນນະ ມັນຂ້າຮຸງເຂົາ. ສອງຕູ້ໜູກໍມາອີກ ທີ່ວ່າເອົາໄປກິນຄົນນັ້ນ ລາວທ້າວກໍເລີຍວ່າ ມີໜ້າໂຕໜຶ່ງເອົາມາຍິງໃສ່ໂຕຮຸງນີ້ໃຫ້ມັນຢຸດ ເພາະວ່າແຕ່ກີ້ຮຸງມັນຈະແກ່ງໄປແກ່ງມາ ຍິງໃສ່ໂຕຮຸງຫັ້ນ ລະກະເປັນຜາແອ່ນ ແອ່ນໄປແອ່ນມາຢູ່ ກໍເລີຍວ່າຢຸດຢູ່ຫັ້ນ. ລະກະໄດ້ແຕ່ງງານກັນມາສ້າງບ້ານແປງເມືອງເປັນເມືອງປາກອູນີ້. ໂອ້ ນັ້ນກໍຄືຕຳນານຂອງຜາຮຸງກັບຄຸນລູນາງອົວເນາະ. ໂດຍ ອັນນີ້ໄດ້ຟັງຕຳນານໄປແລ້ວເດີເພື່ອນໆເດີ ຜູ້ໃດຢາກຈະສຳຜັດອັນນະ ບັນຍາກາດແບບນີ້ ແລ້ວກໍເລື່ອງຂອງນາງຄຳກອງນີ້ຢ່າລືມມາເດີ. ມາທ່ຽວບ້ານປາກອູເນາະ. ໂດຍ ໂດຍ ຕ້ອງຂຶ້ນມາຍອດພູນີ້ແລ້ວໃຫ້ ນອກຈາກເຮົາໄດ້ຮັບຮູ້ອັນນະ ເລື່ອງຕຳນານນິທານຕ່າງໆແລ້ວ ມາບ່ອນນີ້ຍັງສາມາດໄປໄດ້ທັງຜາແອ່ນ ຜາຮຸງ ແລ້ວກໍທັງມາທ່ຽວໃນສ່ວນຂອງຖ້ຳຕິ່ງພ້ອມເນາະ ມີສາມສະຖານທີ່ຢູ່ບ່ອນດຽວກັນເນາະ ເຊິ່ງເພື່ອນຜູ້ໃດທີ່ສົນໃຈສາມາດເຂົ້າມາຮັບຊົມຮັບຟັງໄດ້ເດີ. ສຳລັບມື້ນີ້ດຽວຕູ້ພຸດຂໍລາໄປກ່ອນເນາະ. ດຽວເຮົາຊິໄປເລາະຖ່າຍຮູບ ແລ້ວກໍຈະເຮັດຄລິບວິດີໂອໃຫ້ອັນເພື່ອນໆໄດ້ເບິ່ງເດີ. ບາຍບາຍ.